ຍັງບໍ່ທັນໝົດປີ 2025 ມູນຄ່າການຄ້າລະຫວ່າງລາວ ແລະ ໄທໄດ້ເພີ່ມຂຶ້ນ 8.8% ເຊິ່ງບັນລຸໄດ້ເຖິງ 24,000 ລ້ານບາດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບມູນຄ່າການຄ້າລະຫວ່າງລາວ ແລະ ໄທ ຖືວ່າເພີ່ມຂຶ້ນຄ່ອນຂ້າງທີ່ຈະຫຼາຍ ກໍຄື 8.8% ແລະ ກໍບັນລຸ 24,000 ລ້ານບາດ ຫຼືວ່າ 738.5 ລ້ານໂດລາສະຫະລັດ, ທ່າມກາງການຂະຫຍາຍຕົວຂອງການຄ້າອອນລາຍຢ່າງວ່ອງໄວ ແລະ ກໍມີຄວາມສະດວກສະບາຍຈາກລົດໄຟລາວຈີນ ທີ່ກຳລັງໃຊ້ບໍລິການຢູ່ໃນປັດຈຸບັນ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ Lao Experts. ຕາມການລາຍງານຂອງ The Tian Time, ທ່ານ ດານັນ ສຸພັດພັນ ປະທານໄປສະນີໄທ ໄດ້ກ່າວໃນການເປີດເຜີຍຂໍ້ມູນລ່າສຸດ ການເພີ່ມຂຶ້ນຂອງມູນຄ່າການຄ້າຄັ້ງນີ້ ບໍ່ແມ່ນພຽງແຕ່ຕົວເລກທາງສະຖິຕິ, ແຕ່ວ່າສະທ້ອນເຖິງການປ່ຽນແປງຄັ້ງໃຫຍ່ຂອງພູມສັນຖານດ້ານການຂົນສົ່ງ ແລະ ການໂລຈິສຕິກລະຫວ່າງປະເທດເພື່ອນບ້ານ. ຂໍ້ມູນຈາກກະຊວງການຄ້າໃນເດືອນກັນຍາປີ 2025 ຊີ້ໃຫ້ເຫັນວ່າການເຮັດທຸລະກຳອອນລາຍໃນ ສປປ ລາວ ແມ່ນເພີ່ມຂຶ້ນຢ່າງຕໍ່ເນື່ອງໃນໄລຍະ 12 ເດືອນທີ່ຜ່ານມາ, ເຊິ່ງກໍ່ໃຫ້ເກີດຄວາມຕ້ອງການໃນການພັດທະນາເຄືອຂ່າຍຂົນສົ່ງ ແລະ ກະລະບົບການຊຳລະເງິນທີ່ທັນສະໄໝ. ທ່ານ ດານັນ ຍັງເນັ້ນຢ້ຳຕື່ມອີກວ່າ ໄປສະນີໄທ ແລະ ໄປສະນີລາວ ມີບົດບາດສຳຄັນໃນການຊ່ວຍເຫຼືອເລື່ອງຂອງທຸລະກິດຂະໜາດນ້ອຍ ແລະ ຂະໜາດກາງ ໃຫ້ໄດ້ຮັບຜົນປະໂຫຍດຈາກໂອກາດທາງດ້ານການຄ້າໃນຍຸກດິຈິຕອນ, ໂດຍສະເພາະການບໍລິການຊຳລະເງິນທີ່ໄດ້ຮັບຄວາມນິຍົມຫຼາຍ ກໍຄືພວກ COD ທີ່ວ່າມີຜູ້ບໍລິໂພກຂອງລາວນິຍົມໃຊ້ຫຼາຍ. ຜູ້ດຳເນີນງານໄປສະນີທັງສອງຕອນນີ້ໄດ້ຕົກລົງກັນກ່ຽວກັບຊຸດຄວາມສຳຄັນແບບຮ່ວມກັນທີ່ອອກແບບມາເພື່ອໃຫ້ທັນກັບສະພາບແວດລ້ອມການຄ້າທີ່ເປັນດິຈິຕອນຫຼາຍຂຶ້ນ ແລະ ກໍເຄື່ອນໄຫວໃຫ້ຫຼາຍຂຶ້ນທັງພູມິພາກ. ແຜນການຂອງພວກເຂົາປະກອບມີການຮັດກຸມ ແລະ ກໍເລື່ອງຂອງການກວດກາຄວາມປອດໄພທາງເສັ້ນທາງທາງອາກາດ ແລະ ທາງບົກ, ການຂະຫຍາຍການຄຸ້ມຄອງເລື່ອງຂອງ EMS ຕາມດ່ານຊາຍແດນ ແລະ ການນຳໃຊ້ລະບົບຂໍ້ມູນທາງອີເລັກໂທຣນິກເພື່ອຫຼຸດຜ່ອນຄວາມຊັກຊ້າໃນດ້ານພາສີ. ບໍລິການການຄ້າອອນລາຍກໍໄດ້ຮັບການສົ່ງເສີມຄືກັນ. ທັງສອງຝ່າຍໄດ້ຕັ້ງໃຈທີ່ຈະປັບປຸງທາງເລືອກການຂົນສົ່ງພັດສະດຸຂ້າມຊາຍແດນ, ໂດຍສະເພາະບໍລິການພັດສະດຸຂະໜາດນ້ອຍ ແລະ ຂະໜາດກາງ ຫຼືວ່າບໍລິການ COD ເພື່ອເຮັດໃຫ້ຜູ້ຂາຍອອນລາຍ ແລະ ກະ SME ສາມາດທີ່ຈະສົ່ງສິນຄ້າຜ່ານໄທ, ລາວ ແລະ ກະຕໍ່ໄປຍັງປະເທດຈີນງ່າຍຂຶ້ນ. ບໍລິການດ້ານການເງິນເປັນອີກສ່ວນໜຶ່ງຂອງຈຸດສຸມຂອງຄວາມຮ່ວມມື. ໄປສະນີໄທກຳລັງປັບປຸງລະບົບເລື່ອງຂອງການຊຳລະເງິນອີເລັກໂທຣນິກ ແລະ ກໍຈະສືບຕໍ່ເລື່ອງຂອງການຮ່ວມມືກັບ Western Union ເພື່ອຮັບປະກັນວ່າລູກຄ້າຈະມີຊ່ອງທາງທີ່ເຊື່ອຖືໄດ້ສຳລັບການໂອນເງິນຊຳລະເລື່ອງຂອງສິນຄ້າອອນລາຍ. ນອກເໜືອຈາກເຕັກນິກ, ອົງການໄປສະນີທັງສອງກໍຍັງພິຈາລະນາເສີມສ້າງເລື່ອງຂອງຄວາມສຳພັນທາງດ້ານວັດທະນະທຳ. ພວກເຂົາວາງແຜນທີ່ຈະຮ່ວມມືກ່ຽວກັບເລື່ອງຂອງການອອກສະແຕັມ ແລະ ກະການລິເລີ່ມທາງດ້ານວັດທະນະທຳອື່ນໆ ທີ່ເນັ້ນໃຫ້ເຫັນຄວາມສຳຄັນທີ່ຍາວນານລະຫວ່າງສອງປະເທດ. ການຝຶກອົບຮົມພະນັກງານ ແລະ ກະການແບ່ງປັນຄວາມຮູ້ກໍຖືກລວມເຂົ້າໄປດ້ວຍ, ໂດຍອົງການຈັດຕັ້ງທັງສອງເປົ້າໝາຍທີ່ຈະຍົກລະດັບເລື່ອງຂອງມາດຕະຖານການບໍລິການຜ່ານການປະຊຸມຮ່ວມກັນ ແລະ ກະໂຄງການແລກປ່ຽນເນາະ. ອັນນີ້ກະເລື່ອງຂອງການຮ່ວມມືລະຫວ່າງໄປສະນີລາວ ແລະ ກະໄປສະນີຂອງໄທ ທີ່ວ່າຈະມີການຄ້າລະຫວ່າງປະເທດນີ້ມັນຈະງ່າຍຂຶ້ນ, ເລື່ອງຂອງການຊຳລະ, ເລື່ອງຂອງການສົ່ງພັດສະດຸຕ່າງໆໄປໄທມາລາວກໍຈະສະດວກສະບາຍຍິ່ງຂຶ້ນ, ລວມທັງສົ່ງໄປທາງຈີນ. ອັນນີ້ກໍຄືເລື່ອງຂອງການຮ່ວມມືລະຫວ່າງລາວ ແລະ ໄທເນາະ. ບັດນີ້ເຮົາມາເບິ່ງເລື່ອງຂອງ ສປປ ລາວ ໄດ້ສະແດງຄວາມຕັ້ງໃຈທີ່ຈະດຶງດູດເລື່ອງຂອງການລົງທຶນຈາກ ສປ ຈີນ ໃຫ້ເພີ່ມຂຶ້ນ, ໂດຍສະເພາະເລື່ອງຂອງຊາຍແດນເນາະ ທີ່ວ່າຕິດຕໍ່ກັນ ກໍຄືມົນທົນຢູນນານ ຫຼືວ່າແຂວງຢູນນານທາງພາກໃຕ້ ທີ່ມີຊາຍແດນຕິດຈອດກັບ ສປປ ລາວເນາະ. ອັນນີ້ກໍຄືພື້ນທີ່ສຳຄັນສຳລັບການຄ້າລະຫວ່າງລາວ ແລະ ຈີນ ທີ່ຈະມີການເຊື່ອມໂຍງກັນໃຫ້ຫຼາຍຂຶ້ນກວ່າເກົ່າ. ຄວາມພະຍາຍາມດັ່ງກ່າວສະແດງອອກໃນກອງປະຊຸມຄັ້ງທີ 15 ຂອງຄະນະປະສານງານຮ່ວມມືລະຫວ່າງພາກເໜືອຂອງ ສປປ ລາວ ກັບມົນທົນຢູນນານ ຫຼືວ່າແຂວງຢູນນານຂອງ ສປ ຈີນ ເຊິ່ງໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 24 ພະຈິກ ປີ 2025. ຈຸດປະສົງຂອງການປະຊຸມຂອງພວກເຮົາໃນມື້ນີ້ແມ່ນເພື່ອເປີດເຜີຍຂໍ້ມູນນະໂຍບາຍເລື່ອງຂອງການລົງທຶນຂອງ ສປປ ລາວ ພ້ອມທັງເປັນການສ້າງໂອກາດໃຫ້ແກ່ບັນດາຫົວໜ່ວຍທຸລະກິດຂອງ ສປປ ລາວ ແລະ ຢູນນານ. ໄດ້ລາຍງານສະພາບການດຳເນີນທຸລະກິດ ແລະ ກະການສະເໜີຂໍ້ສົນໃຈຕ່າງໆຂອງຕົນ ແລະ ກະແນໃສ່ເພີ່ມທະວີການຮ່ວມມືດ້ານການຄ້າ, ດ້ານການລົງທຶນ ແລະ ກະການທ່ອງທ່ຽວລະຫວ່າງລາວ-ຈີນ ໃຫ້ນັບມື້ນັບເພີ່ມຂຶ້ນ ແລະ ກະມີຄວາມເຕີບໂຕເຕີບໃຫຍ່ຂະຫຍາຍໂຕຢ່າງແຂງແຮງ. ທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການ ທັງເປັນຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ ໄດ້ຕີລາຄາສູງຕໍ່ກັບການຮ່ວມມືສອງຝ່າຍ ແລະ ໄດ້ເນັ້ນໜັກເຖິງການຜັນຂະຫຍາຍແຜນແມ່ບົດຄູ່ຮ່ວມຊະຕາກຳລາວ ແລະ ຈີນ ຕັ້ງແຕ່ປີ 2024 ຫາປີ 2028. ທ່ານຍັງໄດ້ຢ້ຳອີກວ່າ ກອງປະຊຸມຄັ້ງນີ້ເປັນໂອກາດສຳຄັນຂອງພາກລັດ ໄດ້ເຜີຍແຜ່ນະໂຍບາຍການລົງທຶນ ພ້ອມທັງໄດ້ຮັບຟັງຂໍ້ສະເໜີ ແລະ ກະການຄອງຄອຍ ຂອງພາກທຸລະກິດຈີນ ເພື່ອຊອກຫາຊ່ອງທາງແກ້ໄຂບັນຫາຮ່ວມກັນ. ຝ່າຍລາວໄດ້ຍົກໃຫ້ເຫັນເຖິງທ່າແຮງອັນໂດດເດັ່ນຂອງປະເທດລາວ, ເຊິ່ງປະກອບມີສະຖຽນລະພາບທາງດ້ານການເມືອງ ແລະ ການມີທີ່ຕັ້ງຍຸດທະສາດທີ່ເຊື່ອມຕໍ່ກັບຫ້າປະເທດເພື່ອນບ້ານ, ຄວາມອຸດົມສົມບູນຂອງພື້ນທີ່ກະສິກຳ ແລະ ກະຊັບພະຍາກອນພະລັງງານທົດແທນ. ນອກຈາກນີ້, ລາວຍັງເປັນສະມາຊິກ WTO ແລະ ອາຊຽນ ແລະ ກະ RCEP ເຊິ່ງເປັນການຢັ້ງຢືນເຖິງຄວາມພ້ອມໃນການເຊື່ອມໂຍງເຂົ້າກັບພາກພື້ນ ແລະ ກະສາກົນ. ທີ່ສຳຄັນທີ່ສຸດ, ພາກລັດໄດ້ຮັບຮອງວ່າຈະໃຫ້ການສະໜັບສະໜູນ ແລະ ກະປະຕິບັດຕໍ່ກັບນັກລົງທຶນທັງພາຍໃນ ແລະ ຕ່າງປະເທດຢ່າງເທົ່າທຽມກັນ. ຈຸດສຸມຫຼັກໃນການດຶງດູດການລົງທຶນແມ່ນເພື່ອຜັນຂະຫຍາຍແນວທາງເລື່ອງຂອງເສດຖະກິດລາວ-ຈີນ ໂດຍໃຊ້ປະໂຫຍດຈາກພື້ນຖານໂຄງລ່າງທີ່ພັດທະນາແລ້ວ ເຊັ່ນ ເສັ້ນທາງລົດໄຟລາວ-ຈີນ, ທາງດ່ວນວຽງຈັນ-ວັງວຽງ ແລະ ກະທ່າບົກທ່າແຂກ. ພ້ອມດຽວກັນນີ້, ຝ່າຍລາວຍັງໄດ້ເປີດເຜີຍເລື່ອງຂອງລາຍຊື່ໂຄງການທີ່ລົງທຶນສະເພາະເຈາະຈົງໃນແຕ່ລະແຂວງ ເພື່ອໃຫ້ນັກລົງທຶນຈີນໄດ້ພິຈາລະນາໂຄງການເຫຼົ່ານີ້ ແມ່ນກວມເອົາຫຼາຍຂະແໜງການ ຄື ການພັດທະນາພື້ນທີ່ໃນເລື່ອງຂອງເສດຖະກິດພິເສດ ຫຼືວ່າ SEZ ແລະ ກະໂຄງການເລື່ອງຂອງການຮ່ວມມື PPP ແລະ ກະການລົງທຶນ ແລະ ໃສ່ເລື່ອງຂອງການປູກຝັງ ແລະ ກະລ້ຽງສັດ, ໂຮງງານປຸງແຕ່ງຜະລິດຕະພັນກະສິກຳ ແລະ ກະພະລັງງານທົດແທນ ແລະ ກະການພັດທະນາການທ່ອງທ່ຽວ ເຊັ່ນ ແຂວງຫຼວງນ້ຳທາ, ແຂວງຫົວພັນ, ແຂວງສະຫວັນນະເຂດ, ແຂວງຜົ້ງສາລີ, ແຂວງອຸດົມໄຊ, ແຂວງຫຼວງພະບາງ ແລະ ແຂວງສາລະວັນ. ພາກລັດໄດ້ຢືນຢັນວ່າ ພ້ອມທີ່ຈະອຳນວຍຄວາມສະດວກໃຫ້ແກ່ນັກລົງທຶນຈີນຢ່າງຮອບດ້ານ ຜ່ານລະບົບບໍລິການປະຕູດຽວ ຫຼືວ່າ One Stop Service ໃນການອອກໃບອະນຸຍາດ ແລະ ການບໍລິການຫຼັງການລົງທຶນ ເຊັ່ນ ການຊ່ວຍເຫຼືອດ້ານວິຊາການ, ການອອກລາຍຊື່ຕົ້ນຕໍ Master List ສຳລັບການນຳເຂົ້າວັດຖຸດິບ ແລະ ກະເລື່ອງຂອງການຈັດກິດຈະກຳສ້າງເຄືອຂ່າຍທຸລະກິດ ຫຼືວ່າ Business Matching ເພື່ອຮັບປະກັນວ່າການລົງທຶນຂອງນັກທຸລະກິດຈີນຈະປະສົບຜົນສຳເລັດໃນ ສປປ ລາວ. ປັດຈຸບັນລາວ ແລະ ຈີນເວົ້າລວມກໍຄືເວົ້າສະເພາະທາງພາກເໜືອ ແລະ ກະແຂວງຢຸນນານ ໄດ້ມີເສັ້ນທາງລົດໄຟຄວາມໄວສູງ ເຊິ່ງເປັນການປ່ຽນໂສມໜ້າໃໝ່ ໂດຍໂຄງລ່າງພື້ນຖານຄົມມະນາຄົມລະຫວ່າງສອງຝ່າຍຢ່າງບໍ່ເຄີຍມີມາກ່ອນ, ເຊິ່ງພວມປະກອບສ່ວນອັນສຳຄັນໃຫ້ແກ່ການຊຸກຍູ້ສົ່ງເສີມການຂະຫຍາຍສາຍພົວພັນຮ່ວມມືທາງດ້ານການຄ້າ, ການລົງທຶນ ຫຼືວ່າການຮ່ວມມືທາງດ້ານວັດທະນະທຳສັງຄົມໃຫ້ນັບມື້ນັບເຂັ້ມແຂງ. ບັນດາໂຄງການໃຫຍ່ໆທີ່ພວມດຳເນີນຈັດຕັ້ງປະຕິບັດ ມີຄືໂຄງການກໍ່ສ້າງທາງດ່ວນ ກໍຄືທາງດ່ວນລາວ-ຈີນ ຊ່ວງທີ 2 ແລະ ກະຊ່ວງທີ 3 ແລະ ຊ່ວງທີ 4 ທີ່ເປັນໂຄງການວິສາຫະກິດຈາກແຂວງຢຸນນານມາລົງທຶນ. ນອກຈາກນີ້ກໍຍັງມີໂຄງການເສດຖະກິດບໍ່ເຕັນແດນງາມ, ກວມລວມໄຊເສດຖາ ແລະ ອີກຫຼາຍໆແຫ່ງ. ໂຄງການລົງທຶນຂະໜາດນ້ອຍ, ຂະໜາດກາງ ແລະ ຂະໜາດໃຫຍ່ຢູ່ບັນດາພາກເໜືອຂອງລາວ, ເຊິ່ງໄດ້ເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ໃນປັດຈຸບັນ. ມູນຄ່າການຄ້າລະຫວ່າງລາວ ແລະ ຈີນຍັງຄົງເພີ່ມຂຶ້ນຢ່າງຕໍ່ເນື່ອງ ຕັ້ງແຕ່ປີ 2024 ບັນລຸໄດ້ກໍຄື 8.23 ຕື້ໂດລາສະຫະລັດ ແລະ ຕາມຕົວເລກການຄ້າ 6 ເດືອນຕົ້ນປີ 2025 ປະມານ 4.6 ຕື້ໂດລາສະຫະລັດ, ຖືວ່າເກີນເຄິ່ງຂອງມູນຄ່າປີ 2024 ເຊິ່ງເຫັນໄດ້ວ່າມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ. ທ່ານນາງ ແສງເດືອນ ໃຫ້ຮູ້ວ່າ ປັດຈຸບັນ ສປ ຈີນ ເປັນຈຸດໝາຍປາຍທາງອັນດັບໜຶ່ງຂອງ ສປປ ລາວ ທີ່ຈະມີການສົ່ງອອກ. ພ້ອມດຽວກັນນັ້ນ, ນັກລົງທຶນຈາກ ສປ ຈີນ ທີ່ໄດ້ມາລົງທຶນພາຍໃນ ສປປ ລາວ ໃນທຸກຂະແໜງການ ມີມູນຄ່າຫຼາຍກວ່າ 18 ຕື້ໂດລາສະຫະລັດ, ເຊິ່ງເປັນປະເທດທີ່ມີມູນຄ່າການລົງທຶນສູງທີ່ສຸດໃນ ສປປ ລາວ. ກົນໄກການຮ່ວມມືລະຫວ່າງພາກເໜືອລາວ ແລະ ກະແຂວງຢຸນນານ ໄດ້ເລີ່ມປະຕິບັດຕັ້ງແຕ່ປີ 2004 ແລະ ໄດ້ມີຜົນສຳເລັດຢ່າງຫຼວງຫຼາຍ ເນື່ອງຈາກທັງສອງຝ່າຍມີຊາຍແດນຕິດຈອດກັນ ເປັນເງື່ອນໄຂພື້ນຖານອັນດີ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.